ໃຈດີ ຜູ້ເພິ່ນເຮັດເພິ່ນສ້າງນີ້ ເພິ່ນລະເຫັນທາງນ້ອງເພິ່ນນີ້ໂພສລົງມາວ່າ ເອົ້າ ນາງອັນນີ້ລາວຄືປະກາດຂາຍເຮືອນ ເພິ່ນວ່າ ເພິ່ນກະ ຊິຂໍອອກຄວາມຄິດເຫັນກ່ຽວກັບຜູ້ທຸກຍາກ ແລະກະກ່ຽວກັບອັນຜູ້ທີ່ເຮັດເຮືອນ ຜູ້ທີ່ທຸກຍາກເຮັດເຮືອນໃຫ້ແລ້ວຢາກຂາຍ. ບ່າວບອດຊິຂໍຄວາມຄິດເຫັນ ຖ້າເລື່ອງນີ້ບ່າວບອດຄິດຜິດກະຂໍໂທດຫຼາຍໆ ຖືກກະໃຫ້ເອົາ ຜິດກະໃຫ້ຖິ້ມ ບໍ່ໃຫ້ຖືສາກັນເດີ ໃນຄວາມຄິດຂອງບ່າວບອດເນາະ. ໃນສ່ວນໂຕທີ່ເຫັນເລື່ອງແບບນີ້ແລ້ວ ມັນອົດບໍ່ໄດ້ທີ່ຈະອອກມາເວົ້າ ຊິຂໍບັນຍາຍພີ່ນ້ອງ ໃນຄວາມຄິດສ່ວນຕົວຂອງບ່າວບອດເດີພີ່ນ້ອງ. ບ່າວບອດອົດບໍ່ໄດ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ພີ່ນ້ອງເອີຍ ເປີດພາບຂຶ້ນ ມື້ນີ້ກະເນາະ ເດິກເຕີບແລ້ວລະພີ່ນ້ອງເອີຍ ເດິກໆແລ້ວລະ. ບ່າວບອດກະພໍດີເລື່ອນໂທລະສັບໄປ ພໍດີເຈີຄລິບຄລິບໜຶ່ງພີ່ນ້ອງເອີຍ ກ່ຽວກັບອັນຜູ້ທຸກຍາກ ແລ້ວກະຜູ້ໃຫຍ່ເຮັດເຮືອນໃຫ້ພີ່ນ້ອງ ແລະຢາກຂາຍ. ບ່າວບອດຊິຂໍອອກມາເວົ້າພີ່ນ້ອງ ອອກມາເວົ້າກັບຄົນຈຸມພວກນີ້ ແລະກະບາດນີ້ບ່າວບອດຢາກແນະນຳເບິດທຸກຄົນ ສາຍບຸນ ຫຼືວ່າຜູ້ໃຫຍ່ເບິດທຸກຄົນຫັ້ນແຫຼະ ຖ້າໄດ້ເຫັນຄລິບນີ້ກະ ຖ້າມີປະໂຫຍດກະເອົາເນາະ ຖ້າບໍ່ມີແລ້ວກະຖິ້ມ ຖືກກະເອົາ ຜິດກະໃຫ້ຖິ້ມ ເວົ້າງ່າຍໆຊະເນາະ. ເອົາ ກ່ອນອື່ນກະທັກທາຍສະບາຍດີເດີພີ່ນ້ອງ ກະສະບາຍດີ FC ພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນນຳກັນພີ່ນ້ອງເອີຍເນາະ. ເຊິ່ງເກີດຂຶ້ນມານີ້ ບ່າວບອດກະໃນຖານະທີ່ເປັນສາຍບຸນ ເວົ້າງ່າຍໆຊະ ບ່າວບອດກະບໍ່ຢາກເຈີ ຢາກພົບ ຢາກພໍ້ດອກ ກັບເລື່ອງແບບນີ້ເນາະ. ເຮົາເລື່ອນຄລິບໄປ ກະເຫັນຄລິບຄລິບໜຶ່ງ ເອົາ ມາຟັງກັນກ່ອນ ແລ້ວບ່າວບອດຊິຂໍບັນຍາຍ. ບັດມາຮອດປັດຈຸບັນນີ້ພີ່ນ້ອງ ນີ້ ປະມານ 4-5 ມື້ຜ່ານມານີ້ແຫຼະ ທາງນ້ອງເມນີ້ໄດ້ໂພສລົງໄປວ່າ ປະກາດຂາຍເຮືອນຫຼັງນີ້ ໃນລາຄາ 450,000 ບາດ. ປະກາດຂາຍເດ້ ນ້ອງເພິ່ນປະກາດຂາຍເອງ. ທາງ FC ເຮົາຊິວ່າຈັ່ງໃດ? ເພິ່ນເຮັດໃຫ້ຢູ່ ແລະ ເພິ່ນບໍ່ໄດ້ເຮັດໃຫ້ຂາຍ. ເຮືອນຫຼັງນີ້ນະ ນ້ອງເພິ່ນນະປະກາດຂາຍເອງແລ້ວພີ່ນ້ອງເນາະ. ສາວບຸນບໍ່ຮູ້ດອກວ່າເພິ່ນປະກາດຂາຍ ເມື່ອຜູ້ໃຫຍ່ໃຈດີ ຜູ້ເພິ່ນເຮັດເພິ່ນສ້າງນີ້ ເພິ່ນລະເຫັນທາງນ້ອງເພິ່ນນີ້ໂພສລົງມາວ່າ ເອົ້າ ນາງອັນນີ້ລາວຄືປະກາດຂາຍເຮືອນ ເພິ່ນວ່າ ເພິ່ນກະ ອັນນີ້ກະບ່າວບອດຊິຂໍເວົ້າແຈມກ່ອນໜ້ອຍໜຶ່ງພີ່ນ້ອງເອີຍເນາະ. ຂໍຖາມຜູ້ທີ່ປະກາດຂາຍນີ້ ເຈົ້າມີຄວາມຈຳເປັນແຮງແທ້ບໍ່ ກ່ຽວກັບຊີວິດ ເຖິງຂັ້ນຊິຂາຍເຮືອນທີ່ຜູ້ໃຫຍ່ເພິ່ນເຮັດໃຫ້ຢູ່ ຕອນໂຕທຸກຍາກ ກະບອກເພິ່ນວ່າບໍ່ມີບ່ອນຢູ່ບ່ອນຊົນ ບໍ່ມີບ່ອນຢູ່ບ່ອນເຊົາ ແຕ່ພໍເພິ່ນເຮັດໃຫ້ແລ້ວ ເພິ່ນຊິຂາຍ. ເຮັດແບບນີ້ນະ ມັນເທົ່າກັບ ເວົ້າງ່າຍໆຊະ ເຂົ້າຂ່າຍກ່ຽວກັບຕົວະ ຫຼອກລວງເອົາເງິນ. ເຮັດແບບນີ້ ມັນບໍ່ແມ່ນທຸກຍາກ ຕໍ່ໄປແມ່ນໃຜແມ່ນໃຜກະຊິເຮັດແບບນີ້. ໃນເມື່ອໂຕບໍ່ຢາກຢູ່ແລ້ວ ໂຕຕ້ອງຖາມເຈົ້າຂອງເງິນ ຫຼືວ່າຖາມຜູ້ມາຊ່ອຍແບບສາວບຸນນີ້ເນາະ ວ່າເຮົາຢາກຢູ່ແລ້ວໃຫ້ເຮັດແນວໃດ ມັນຈັ່ງຖືກ. ນີ້ໂຕມາປະກາດຂາຍ ຂາຍແລ້ວໂຕຊິຢູ່ໃສ ໃນເມື່ອໂຕບໍ່ມີບ່ອນຢູ່ແລ້ວ ໃນເມື່ອໂຕບໍ່ຢາກຢູ່ແລ້ວ ໂຕບໍ່ຕ້ອງການຢູ່ແລ້ວ ໂຕກໍສົ່ງເພິ່ນຄືນ. ຂອງກໍຂອງເພິ່ນເດ້ ບໍ່ໃຫ້ເວົ້າໄດ້ວ່າທານໄປແລ້ວກໍເປັນຂອງເຮົາ ບໍ່ແມ່ນພີ່ນ້ອງ. ເພິ່ນທານຍ້ອນໂຕບໍ່ມີບ່ອນຢູ່ ຍ້ອນໂຕທຸກຍາກໄດ໋. ໂຕບໍ່ທຸກຍາກແລ້ວວ່າໂຕຈັ່ງຊິຂາຍໄປ ໂຕຊິເອົາເງິນໄປໃສບາດ ເອົາໄປຊື້ກິນຈ້ວຍໆ ບໍ່ ມັນບໍ່ຖືກແບບນັ້ນ. ບ່າວບອດຊິຂໍເຕືອນ ແລະ ຂໍເວົ້າເດີພີ່ນ້ອງ ບໍ່ວ່າຜູ້ໃຫຍ່ ຫຼື ຜູ້ນ້ອຍເດີ ຖ້າໄດ້ຟັງຄລິບນີ້ ຖ້າຜິດກໍໃຫ້ເອົາ ໂອ້ຍ ບໍ່ແມ່ນ ຖ້າຜິດກໍໃຫ້ຖິ້ມ ຖືກກໍໃຫ້ເອົາ ໃນຄຳທີ່ບ່າວບອດເວົ້ານີ້ເນາະ ຖ້າມັນເປັນປະໂຫຍດນະ ໃນອະນາຄົດຕໍ່ໄປ ຖ້າເກີດມີແບບນີ້ເກີດຂຶ້ນອີກເນາະ ສົມມຸດມີເຮັດເຮືອນເຮັດຊານໃຫ້ຜູ້ທຸກຍາກນີ້ ຕ້ອງຕັ້ງກົດຂຶ້ນມາວ່າ ຜູ້ທີ່ສົ່ງເງິນມາເຮັດເຮືອນນີ້ຕ້ອງເອົາຄືນ ບໍ່ມີສິດຂາຍໃດໆທັງສິ້ນ ຖ້າບໍ່ລຸລ່ວງກັບເພິ່ນ. ຖ້າລຸລ່ວງ ຫຼືວ່າບອກເຫດຜົນທີ່ຈຳເປັນຂອງໂຕເອງ ຖ້າເພິ່ນອະນຸຍາດໃຫ້ຂາຍ ໂຕນັ້ນໄດ້ແບບນັ້ນ ຖ້າອະນຸຍາດລຸລ່ວງສື່ສານກັນກັບຜູ້ເຮັດ ແລ້ວກໍຜູ້ອອກເງິນໄດ້ແບບ ອັນນີ້ນີ້ ຈາກທີ່ບ່າວບອດໄດ້ເບິ່ງຄລິບຂອງສາວບຸນນີ້ ເອົາ ບ່າວບອດຂໍເອີ່ຍຊື່ເລີຍພີ່ນ້ອງ ເພາະວ່າສາວບຸນລາວກໍຍັງເອີ່ຍຊື່ ຄືວ່າເມເນາະ ນ້ອງເມ ຫຼືວ່າສາວເມ ປະມານນີ້ແຫຼະ. ມັນບໍ່ຖືກແບບນີ້ພີ່ນ້ອງ. ເອົາ ຟັງຕໍ່ພີ່ນ້ອງເອີຍ. ຮູ້ສຶກເສຍໃຈ ເພິ່ນກະບໍ່ຍອມ ແລະ ເພິ່ນກະໃຫ້ສາວບຸນນີ້ເຂົ້າມາເບິ່ງ ເປັນຫຍັງເຮົາເຮັດໃຫ້ ເປັນຫຍັງເຂົາຄືຢາກຂາຍ ໃນເມື່ອຕອນຢາກຢູ່. ແນ່ ອັນນີ້ນະ ສາວບຸນກໍບໍ່ຮູ້ຈັກ ຜູ້ໃຫຍ່ເພິ່ນກໍບໍ່ຮູ້ຈັກຊ້ຳ ຈົນໃນເມື່ອຜູ້ຫຼັກຜູ້ໃຫຍ່ເພິ່ນເຫັນເຈົ້າຂອງຜູ້ຢູ່ໃນເຮືອນຫຼັງນັ້ນນະ ໂພສຢາກຂາຍ. ປາດໂທ້ ມີສິດຫຍັງຫັ້ນນະ? ແມ່ນຢູ່ວ່າເພິ່ນເຮັດໃຫ້ ແຕ່ວ່າເພິ່ນເຮັດໃຫ້ຢູ່. ຕໍ່ໄປໃນອະນາຄົດຖ້າເປັນແບບນີ້ ຄົນທີ່ທຸກຍາກອີ່ຫຼີເນາະ ສົມມຸດວ່າໄປພົບໄປພໍ້ເນາະ ໃນຖານະເຮົາເປັນສາຍບຸນ ຫຼືວ່າທີມງານຢູທູບຕ່າງໆຫັ້ນລະ ໄປພົບໄປພໍ້ຜູ້ທີ່ທຸກຍາກລຳບາກອີ່ຫຼີ ຕໍ່ໄປນີ້ຜູ້ຫຼັກຜູ້ໃຫຍ່ຊິບໍ່ໄວ້ໃຈ ແລະກະຊິບໍ່ເຊື່ອວ່າເຮັດໃຫ້ແລ້ວເຈົ້າຊິຢູ່ອີ່ຫຼີບໍ່? ມັນເສື່ອມເສຍຜູ້ທີ່ທຸກຍາກ ອັນນີ້ນະພີ່ນ້ອງ. ຜູ້ທີ່ເຂົາທຸກຍາກອີ່ຫຼີ ຕໍ່ໄປເຂົາຊິບໍ່ໄດ້ຮັບໂອກາດການຊ່ວຍເຫຼືອແບບນີ້ອີກ ຖ້າເຮັດເປັນຕົວຢ່າງແນວນີ້ ເປັນຕົວຢ່າງທີ່ບໍ່ດີ ເຫັນແບບນີ້ເນາະ. ມັນແບບນີ້ນະພີ່ນ້ອງ ບ່າວວັດເບິ່ງແລ້ວມັນ ເວົ້າງ່າຍໆຊະ ບ່າວວັດນີ້ກະເວົ້າງ່າຍໆ ຜູ້ທີ່ເປັນສະພານບຸນ ຜູ້ທີ່ເຄີຍໄປຊ່ອຍເຫຼືອ ບ່າວວັດກະບໍ່ໄດ້ເຄີຍເຮັດເຮືອນດອກໃຫ້ຄົນດອກ ບ່າວວັດຫາກະໄດ້ເຮັດອັນເຮືອນອັນລຸງໝໍ ພີ່ນ້ອງ. ເຮັດເຮືອນລຸງໝໍຜູ້ດຽວ ແຕ່ຂ້າເຮັດຢູທູບມາ ບ່າວວັດກະເຮັດມາ 3 ປີແລ້ວເນາະ ຫາກະໄດ້ເຮັດເຮືອນຫຼັງນັ້ນລະ ຫຼັງດຽວ ແຕ່ວ່າລາວກະຢູ່ຫຼັງນັ້ນນະ ລາວກະບໍ່ໄດ້ຢາກຄ້ຳຢາກຂາຍ ລາວຢູ່ຈົນຕາຍ ເວົ້າງ່າຍ ລາວກະເວົ້າແນວນັ້ນ ຜູ້ຫຼັກຜູ້ໃຫຍ່ເພິ່ນກະພໍໃຈຄັນເຫັນແບບນັ້ນເນາະ. ແຕ່ອັນນີ້ເຮັດໃຫ້ຢູ່ນານໆໄປ ບໍ່ທັນຮອດ 3 ປີຊ້ຳ ຈາຂາຍລະ ໂພສຂາຍລະ. ຜູ້ເພິ່ນຮັກແພງໂຕເດ້ ຜູ້ເພິ່ນຊ່ອຍເຫຼືອໂຕເດ້ ເພິ່ນຄວາມຮູ້ສຶກສະຫຼາຍນີ້ເນາະ ຄວາມຮູ້ສຶກສະຫຼາຍແລ້ວ ເປັນແບບນັ້ນກະໄດ້ ໃນເມື່ອເຫັນວ່າກະເຊີນຊິອັນນັ້ນພີ່ນ້ອງ ເຊີນຊິຂາຍແລ້ວ ຂະໜາດແຄ່ໄດ້ຍິນວ່າເຮືອນເຮັດ ເພິ່ນເຮັດໃຫ້ນະ ບໍ່ມັກ ບໍ່ເຂົ້າຫູເຂົ້າຕາ ເພິ່ນຍັງເປີດແລ້ວພີ່ນ້ອງເອີຍ. ເພິ່ນເຮັດໃຫ້ ທັງໆທີ່ໂຕມີສິດຫຍັງ ໂຕບໍ່ໄດ້ຫາເງິນອອກເອງຈັກກີບ. ບ່າວບອດຊິຂໍເວົ້າຕົງນີ້ເລີຍພີ່ນ້ອງເອີຍ ໃນເມື່ອເປັນແບບນີ້ ຜູ້ທຸກຍາກໃນອະນາຄົດຕໍ່ໄປນີ້ ຊິບໍ່ໄດ້ຮັບການຊ່ວຍເຫຼືອອີກໃດໆ ເພາະວ່າພຶດຕິກຳຄົນຜູ້ນີ້ນະ ເຮັດໃຫ້ເສື່ອມເສຍ ເຮັດໃຫ້ຜູ້ທີ່ທຸກຍາກອີ່ຫຼີເບິດໂອກາດທີ່ບໍ່ໄດ້ຮັບ ບາດນີ້ພີ່ນ້ອງ. ໃນເມື່ອຖ້າໂຕບໍ່ທຸກຍາກອີ່ຫຼີ ໂຕເປັນຫຍັງຈຶ່ງເວົ້າວ່າທຸກຍາກ ບໍ່ມີບ່ອນຢູ່ບ່ອນເຊົາແຕ່ທຳອິດ? ອັນນີ້ມັນເປັນເຂົ້າຂ່າຍຫຼອກລວງຕົວະຜູ້ຫຼັກຜູ້ໃຫຍ່ ອັນນີ້ເພິ່ນກໍເສຍຄວາມຮູ້ສຶກແຫຼະເນາະພີ່ນ້ອງ. ມັນແບບນີ້ນະ. ເອົາ ບ່າວບອດຊິເບິ່ງຕໍ່ອີກກ່ອນຈັກໜ້ອຍ ໃຫ້ FC ເບິ່ງນຳນີ້. ຄືວ່າມາຜູ້ດຽວກໍຢູ່ໄດ້ ເປັນຫຍັງຄືຢາກຂາຍເຮືອນ? ພໍ່ເຖົ້າແມ່ເຖົ້າ ຫຼືວ່າຍາດພີ່ນ້ອງນີ້ໄດ້ຮູ້ນຳບໍ່ ຫຼືວ່າເພິ່ນນີ້ຢາກຂາຍຜູ້ດຽວບໍ່ຫັ້ນນະ? ໃນມື້ທີ່ວ່າເຮົາຊື້ຂາຍກັນນີ້ ດິນຕອນນີ້ມີຊື່ສາມຄົນພີ່ນ້ອງ. ຜູ້ໃຫຍ່ເພິ່ນໃຫ້ໃສ່ແນວນີ້ ເພາະວ່າບໍ່ຢາກໃຫ້ຂາຍ ເພາະວ່າເພິ່ນເຮັດໃຫ້ຢູ່ແຫຼະ ເພິ່ນໃສ່ຊື່ກັນສາມຄົນ ແຕ່ວ່າບັດໃບຕາດິນອອກມານີ້ ເຂົາໄດ້ຮັບແລ້ວ ແຕ່ເຮົາບໍ່ ເພາະວ່າຫຍັງ ເພິ່ນກໍບໍ່ຢາກໃຫ້ຂາຍນີ້ແຫຼະ ເພາະວ່າເພິ່ນເຮັດໃຫ້ເຮົາຢູ່ເຮົາເຊົາ. ພີ່ນ້ອງ FC ຊິວ່າຈັ່ງໃດ? ທາງດຽວນີ້ຜູ້ໃຫຍ່ເພິ່ນນະບໍ່ຢາກໃຫ້ຂາຍ ເພາະວ່າຄັນໃນເມື່ອເຈົ້າບໍ່ຢາກຢູ່ເນາະ ເພິ່ນກໍໃຫ້ຄົນອື່ນ. ໃນເມື່ອຄົນອື່ນກໍທຸກຍາກລຳບາກຫຼາຍ ເຖິງເພິ່ນຊິເຮັດໃຫ້ເຈົ້າກໍຕາມ ແຕ່ວ່າເຈົ້າມີສິດຢູ່ ເຈົ້າບໍ່ມີສິດຂາຍເດ້. ທຸກຄົນທີ່ຜູ້ໃຫຍ່ໃຈ ຊັດເຈນບໍ່ບາດນີ້ເນາະ ແລະ ຝາກເຖິງບັນດາຜູ້ທີ່ທຸກຍາກ ຜູ້ທີ່ຖືກຜູ້ໃຫຍ່ຊ່ອຍເຫຼືອມາແລ້ວ ຖ້າໄດ້ເຫັນຄລິບນີ້ ຄິດຢາກຊິຂາຍ ລົ້ມເລີກຄວາມຄິດພີ່ນ້ອງເອີຍ. ແຕ່ວ່າໃນຈາກນີ້ຕໍ່ໄປ ທາງທີ່ດີລະ ຖ້າເປັນໄປໄດ້ ຖ້າເຮັດໄດ້ເນາະ ໃຫ້ອອກຊື່ຜູ້ໃຫຍ່ພ້ອມ ເຖິງເພິ່ນຊິບໍ່ໄດ້ມາກໍຢ່າ ໃຫ້ມີຊື່ເພິ່ນລົງໃນຫັ້ນ ແລ້ວກໍຊື່ຜູ້ໄປເຮັດ ແລ້ວກໍຊື່ຜູ້ທີ່ຢູ່ເຮືອນຫັ້ນ ສາມຊື່. ຖ້າບໍ່ໄດ້ຍິນສຽງມະຕິສາມຄົນນີ້ປອງດອງເວົ້າລົງໂຕກັນລະຂາຍບໍ່ໄດ້. ຊື້ໄປກໍເປັນເຮືອນເຖື່ອນ ເວົ້າງ່າຍໆຊະ ແບບວ່າເຮືອນບໍ່ຖືກຕ້ອງ ລັກຂາຍ ບໍ່ມີລາຍເຊັນຂອງທັງສາມຄົນນີ້. ເສຍຄວາມຮູ້ສຶກພີ່ນ້ອງເອີຍ. ຕໍ່ໄປຜູ້ໃຫຍ່ນີ້ຊິບໍ່ຢາກຊ່ອຍຄົນທຸກຍາກອີກແລ້ວ. ຢ່າງເຊັ່ນ ທາງແມ່ກົງວາລີກັບເອື້ອຍຈູລີກໍເຈີມາຫຼາຍແລ້ວພີ່ນ້ອງເອີຍ ເພິ່ນປວດຫົວຂະໜາດຕອນນີ້ ກ່ຽວກັບເຮັດເຮືອນໃຫ້ຄົນນີ້ ມັນແບບນີ້ແຫຼະ ຕໍ່ໄປມັນຈັ່ງຊິບໍ່ມີຜູ້ຢາກເຮັດເຮືອນໃຫ້ຄົນນະ ເນາະພີ່ນ້ອງ. ເຈັບຫົວເລີຍ ບ່າວວັດເຫັນແບບນີ້. ທາງສາວບຸນເວົ້າຕໍ່ ທີ່ເພິ່ນເຮັດໃຫ້ນີ້ຫຼາຍໆຫຼັງນີ້ ບໍ່ມີດອກຜູ້ໃຫຍ່ໃຈດີທີ່ຊິຢາກໃຫ້ຂາຍເຮືອນ. ສາວບຸນເຊື່ອວ່າຜູ້ໃຫຍ່ທຸກຄົນເຮັດໃຫ້ແລ້ວເພິ່ນບໍ່ຢາກໃຫ້ຂາຍ. ເພາະຫຍັງ? ເຈົ້າບໍ່ມີຢູທູບໄປຖ່າຍທຳເຈົ້າເຫັນຄວາມທຸກຍາກລຳບາກຂອງເຈົ້າ ເພິ່ນຈຶ່ງມາຊ່ວຍເຫຼືອເຈົ້າເຮັດເຮືອນເຮັດຊານໃຫ້ຫຼັງໃຫຍ່ໂຕມະໂຫລານ. ບັດພໍແລ້ວແລ້ວພັດຢາກຂາຍ ຜູ້ໃຫຍ່ເພິ່ນບໍ່ໃຫ້ຂາຍບາດນີ້. ເປັນຫຍັງຄືມາເຮັດແນວນີ້ຫັ້ນນະ? ບໍ່ອີ່ຕົນຜູ້ໃຫຍ່ເພິ່ນບໍ? ເພິ່ນກໍຫາເງິນທຸກຍາກລຳບາກຄືກັນ ເພື່ອຊິມາຊ່ວຍ ຢາກໃຫ້ເຈົ້າມີບ່ອນພັກບ່ອນເຊົາ. ຖ້າ FC ເກົ່າຂອງສາວບຸນທີ່ຕິດຕາມມາເຮັດເຮືອນຫຼັງນີ້ ໃຜທຸກຄົນກໍຊິຮູ້. ຖ້າວ່າຜູ້ເພິ່ນຕິດຕາມໃໝ່ກໍ ຖ້າເພິ່ນນັ້ນກໍໃຫ້ເຂົ້າໄປເບິ່ງຄລິບເກົ່າໆເນາະ. ຄລິບແລກທີ່ສາວບຸນພໍ້ນ້ອງເພິ່ນນີ້ ວັນທີ 4 ເດືອນທັນວາ ປີ 2024 ເຂົ້າໄປເບິ່ງໂລດພີ່ນ້ອງ. ໄປພໍ້ນ້ອງຄົນນີ້. ຫຼັງຈາກນັ້ນເດືອນມົກກະລາກໍແມ່ນວ່າ ນີ້ ມາຕັ້ງເຮືອນ. ແລ້ວບັດນີ້ສົມມຸດວ່າຂາຍ ຜູ້ທຸກຍາກອັນນີ້ນະ ຊິໄປຢູ່ໃສບາດນີ້? ຫຼືວ່າໄດ້ເງິນອັນນັ້ນລະຊິໄປເຮັດບ່ອນໃໝ່ບໍ? ຫຼືວ່າຊິໄປກິນຢູ່ນຳຜົວບໍ? ຫຼືວ່າຈັ່ງໃດ? ວັດກໍບໍ່ເຂົ້າໃຈຄືກັນ. ເສຍຄວາມຮູ້ສຶກຂອງຜູ້ໃຫຍ່ເນາະພີ່ນ້ອງ ຜູ້ທີ່ອອກເງິນອອກຄຳ. ເຊື່ອວ່າເງິນຜູ້ໃຫຍ່ເຮັດເຮືອນເຮັດຊານແຕ່ລະຄົນນະ ເພິ່ນກໍບໍ່ໄດ້ມາຊື່ໆ ບໍ່ມີໃຜເອົາໃຫ້ລ້າໆດອກ. ເພິ່ນກໍຫາເງິນດ້ວຍເຫື່ອແຮງສະຕິປັນຍາເພິ່ນ ຈັ່ງເອົາມາຊ່ອຍເຮົາໄດ້. ເພິ່ນຊ່ອຍກໍບໍ່ແມ່ນວ່າຊ່ອຍດ້ວຍຄວາມເປັນຂີ້ຂ້າລູກນ້ອງໄທເຮົາ, ເພິ່ນຊ່ອຍດ້ວຍຄວາມເພິ່ນໃຈບຸນ, ເພິ່ນຊ່ອຍດ້ວຍຄວາມຮັກແພງເນາະ. ເຫັນແລ້ວເມື່ອຍໃຈ. ບ່າວບອດນີ້ກະເວົ້າງ່າຍໆຊະ ຖ້າໄດ້ເຈີກັບຜູ້ຫຼັກຜູ້ໃຫຍ່ທີ່ເພິ່ນຊ່ອຍ ບ່າວບອດກໍຊິບໍ່ລືມບຸນຄຸນ ສາທຸເນາະ. ຢ່າງເຊັ່ນເພິ່ນຊ່ອຍເຮົາເລື່ອງໃດກໍແລ້ວແຕ່ພີ່ນ້ອງ. ບ່າວບອດນີ້ຊິຂໍເວົ້າແຈ້ງໆໃຫ້ FC ຟັງຊະ. ໃຜ FC ບໍ່ຢາກຟັງເລື່ອງບ່າວບອດກະຊິເວົ້າໃຫ້ຜູ້ຢາກຟັງເລື່ອງຊະ. ທຽບໃສ່ກັບຜູ້ທີ່ທຸກຍາກນີ້ ບ່າວບອດນີ້ເກີດມາໃນລູກແມ່ນັ້ນນະ ມັນຫຼາຍຄົນ ແປດຄົນ ມີແຕ່ຜູ້ຊາຍ ລູກແມ່ຂອງບ່າວບອດ. ແຕ່ລະຄົນນີ້ມັນຕ້ອງຫາດ້ວຍຕົນເອງເນາະ ຈັ່ງໄດ້ມາຢູ່ເຮືອນ. ຄືເຮືອນຫຼັງນີ້ ບ່າວບອດຊິເວົ້າໃຫ້ຟັງ ໂຕບ່າວບອດເອງ ເຮືອນບ່າວບອດນີ້ ເຖິງມັນຊິບໍ່ແລ້ວບໍ່ງາມກໍຢ່າ ເພາະວ່າມັນຫາດ້ວຍເຫື່ອແຮງໂຕເອງ. ດິນຕອນນີ້ບ່າວບອດປຸກເຮືອນໃສ່ນີ້ ບ່າວບອດເກັບເງິນໂຮມກັນກັບພໍ່ເອົາເມຍແລ້ວ ເງິນບ່າວບອດນະ 40,000 ເງິນອີ່ພໍ່ 40,000 ມາຢູ່ຕອນນັ້ນ ຕອນບ່າວບອດປຸກເຮືອນໃສ່ ບ່າວບອດໄປຂີດຢາງ ຫາເງິນມາເຮັດເຮືອນຫຼັງນີ້. ທຳອິດຕັ້ງເສົາແລ້ວໄປຂີດຢາງ ປີນັ້ນໄດ້ກະເບື້ອງ ປີນີ້ໄດ້ກະເບື້ອງກະໂລ ປີຕໍ່ໄປໄດ້ກ້ອນບລັອກ ຈົນ 7 ປີ 8 ປີ ບ່າວບອດຈັ່ງໄດ້ຂຶ້ນມາຊ່ຳນີ້ ກໍຍັງບໍ່ແລ້ວພີ່ນ້ອງ ເຫື່ອແຮງຕົວເອງລ້ວນໆ. ຄຸນຄ່າຂອງຄວາມສູ້ຕົນເອງນະພີ່ນ້ອງ. ແລ້ວກໍບໍ່ໄດ້ມີຊິ້ນສ່ວນໃດໆທີ່ໃຜຊ່ອຍເລີຍ ຢູ່ໃນເຮືອນຫຼັງນີ້ ບ່າວບອດເຮັດນະ ເຫື່ອແຮງຕົວເອງທັງນັ້ນ. ຈາກທີ່ບໍ່ມີຫຍັງຊື້ເອົາທຸກຢ່າງນະ ແມ້ແຕ່ຂີ້ດິນ ແມ້ແຕ່ເຮືອນ ສອງມືບ່າວບອດກັບເມຍນີ້ ບ່າວບອດເອົາຢູ່ນຳກັນກັບເມຍມານີ້ 10 ກວ່າປີພີ່ນ້ອງ 13 ປີເດ້ 13 14 ປີຢູ່ນຳກັນກັບເມຍນີ້ ສູ້ຫາເງິນມາຈົນໄດ້ເຮັດເຮືອນຫຼັງນີ້ ພໍໄດ້ພາລູກຊົນນອນຢູ່ດຽວນີ້. ອັນນີ້ໂຕພັດຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ພັດຂາຍ ບ່າວບອດເຫັນຊື່ຍັງເສຍຄວາມຮູ້ສຶກນຳແລ້ວພີ່ນ້ອງເອີຍ. ທຽບໃສ່ກັບໂຕເຮົາເອງທີ່ທຸກຍາກແລ້ວ ສູ້ຊົນດ້ວຍຕົນເອງ ຄືຢາກໄດ້ແທ້ເຮືອນນີ້ ໝູ່ໄດ້ຊິຊື້ແລ້ວໝູ່ຍັງຂາຍ ໝູ່ແຮ່ງຢາກຂາຍ. ໄດ້ກໍສາທຸຍໍມືນຳ ເຮົາກໍດີໃຈນຳແລ້ວ ພັດຂາຍຫັ້ນນະ ເຮົາລະບໍ່ຢາກເຊື່ອສາຍຕາແຮງໂຕນີ້. ເຮົາໄປຊ່ອຍເຫຼືອເຫັນໝູ່ຄົນໄດ້ເຮືອນໄດ້ຊານທຸກຍາກນີ້ ເຮົາດີໃຈນຳຄືຫຍັງນີ້ພີ່ນ້ອງ. ຂະໜາດບ່າວບອດນີ້ໄປຊ່ອຍເຫຼືອຜູ້ຄົນນີ້ ໄດ້ເຂົ້າໄດ້ນັ້ນໄດ້ນີ້ໄປຊ່ອຍເຫຼືອເພິ່ນ ເຖິງເຮົາຊິບໍ່ໄດ້ອອກທຶນກໍຢ່າ ແຕ່ວ່າເຮົາພູມໃຈ ພູມໃຈທີ່ເຂົາໄດ້ຮັບໄດ້ກິນຫັ້ນນະ ເຮົາພູມໃຈນະຫັ້ນພີ່ນ້ອງ. ແຕ່ພໍມາເຫັນແບບນີ້ແລ້ວເສຍຄວາມຮູ້ສຶກ ແລ້ວກໍໃນອະນາຄົດຕໍ່ໄປນີ້ ບ່າວບອດຊິຢ້ານຊິບໍ່ມີຜູ້ເຮັດເຮືອນໃຫ້ໃຜໆທັງສິ້ນ ເພາະວ່າຢ້ານເຈີແບບນີ້. ພີ່ນ້ອງເອີຍ ທີ່ບ່າວບອດອອກມາເວົ້ານີ້ບໍ່ໄດ້ມີຈຸດປະສົງຫຍັງໃດ ພີ່ນ້ອງເອີຍ. ເຫຼືອໃຈ ເຫຼືອໃຈນຳຜູ້ທີ່ທຸກຍາກແລ້ວ ເປັນຫຍັງຈັ່ງບໍ່ຄວ້າໂອກາດນັ້ນໄວ້ ທຽບໃສ່ກັບໂຕເຮົາເນາະ ໂຕເຮົາເອງກວ່າຊິໄດ້ສັງກະສີເປັນປີ ກ້ອນບລັອກເປັນປີ ກະໂລເປັນປີ ກວ່າຊິປຸກເຮືອນຂຶ້ນໄດ້ ດ້ວຍເຫື່ອແຮງໂຕເອງ ບໍ່ມີໃຜຊ່ອຍ ຍ້ອນບຸນເຮົາ ພີ່ນ້ອງເອີຍ ຍ້ອນວ່າເຮົາສູ້ ຄູ່ມື້ນີ້ກະບ່າວບອດ ຄັນມີຜູ້ຫຼັກຜູ້ໃຫຍ່ຊ່ອຍກະສາທຸ ຍົກມືຂອບໃຈ ຂອບບຸນຂອບຄຸນເພິ່ນຫຼາຍໆ. ບ່າວບອດບໍ່ເຄີຍລືມບຸນຄຸນໃຜ. ພີ່ນ້ອງເອີຍ ເວົ້າມາແລ້ວມັນເມື່ອຍ. ເອົ້າ ພີ່ນ້ອງເອີຍ ບ່າວບອດກະຢາກອອກມາລະບາຍຊ່ຳນີ້ລະ. ຝາກເຖິງຜູ້ທີ່ຢາກຂາຍຕໍ່ໄປ ພີ່ນ້ອງເອີຍ ຖ້າຍັງເຫັນອີກແບບນີ້ລະ ຂໍແນະນຳຜູ້ໃຫຍ່ທັງຫຼາຍ ໃຫ້ໃສ່ຊື່ແບບນັ້ນ ສາມາດເອົາຄືນໄດ້ທຸກເມື່ອ. ຈະລົງມະຕິເຊັນສັນຍາກັນຄັກແນ່ໃນໃບຊື້ຂາຍໂລດ ວ່າຖ້າບໍ່ມີສຽງສາມສຽງ ຢ່າງເຊັ່ນ ຜູ້ເຮັດເຮືອນ ແລ້ວກະຜູ້ເຈົ້າຂອງເງິນຫັ້ນ ແລ້ວກະຜູ້ເຮົາຊ່ອຍຫັ້ນ ຖ້າສາມສຽງບໍ່ເຫັນດີປົງໃຈກັນລະ ຂາຍບໍ່ໄດ້ ແບບນັ້ນບາດນີ້. ຖ້າເກີດວ່າເຈົ້າຂອງຜູ້ຢູ່ເຮືອນນະ ຢາກຂາຍມື້ໃດລະ ຍຶດຄືນໄດ້ທັນທີ ບໍ່ມີຂໍ້ແມ້ໃດ. ຢ່າງເຊັ່ນແບບນີ້ລະ ນີ້ ໂຕນີ້ນີ້ລາວເຮັດເອງລາວນີ້ ໂຕນີ້. ອ້າວ ມີຮອດໂຕເຮັດເອງອີກ. ແຖບໂຕນີ້ນີ້ເປັນທາງຜູ້ໃຫຍ່ຂອງສາວບຸນ. ດີອອກ ໂຕໃດເຮັດເອງ ມາເຮັດຕິດເພິ່ນ ດິນກະເພິ່ນຊື້ ເຮືອນກະເພິ່ນເຮັດ. ເຮືອນຂອງເຂົາ ເຂົາບໍ່ຢູ່. ໂຕຂາຍແລ້ວໂຕຊິໄປຢູ່ໃສ? ໂອ້ຍ ປວດຫົວເລີຍພີ່ນ້ອງບາດ. ເອົາ ເວົ້າຫຼາຍຢາຍຫ່າງພີ່ນ້ອງເອີຍ ມີແຕ່ວ່າ ຈາກນີ້ຕໍ່ໄປໃຫ້ມີສະຕິ ທາງຜູ້ຫຼັກຜູ້ໃຫຍ່ ແລະກະສາຍບຸນທຸກຄົນເນາະ ຕ້ອງເບິ່ງຄັກໆກ່ອນຊິສະເໜີໄປໃຫ້ຜູ້ໃຫຍ່ເພິ່ນເຮັດເຮືອນແຕ່ລະຫຼັງ ພີ່ນ້ອງເອີຍ ບໍ່ໃຫ້ເຈີກັບແບບນີ້ອີກ. ເອົາ ບາດນີ້ ໂອເຄພີ່ນ້ອງ ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວບອດແດ່ເດີພີ່ນ້ອງ. ບາຍບາຍ ສະບາຍດີເດີ. ວ່າຊິນອນແລ້ວນອນບໍ່ໄດ້ ເຫັນຄລິບນີ້ ອອກມາເວົ້າກ່ອນພີ່ນ້ອງເອີຍ.